ໃນວັນທີ 14 ພຶດສະພາ 2025 ນີ້ ຢູ່ທີ່ຫ້ອງປະຊຸມຊັ້ນ 3 ຫ້ອງວ່າການເມືອງຄຳເກີດ ໄດ້ຈັດກອງປະຊຸມຄົບຄະນະບໍລິຫານງານພັກເມືອງຄຳເກີດຄັ້ງທີ 2 ສະໄໝທີ 10 ໂດຍການເປັນປະທານຂອງສະຫາຍ ເພັດສະໄໝ ໄຊຍະທິຈັກ ກຳມະການພັກແຂວງ, ເລຂາພັກເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການ ແລະ ພະນັກງານກໍ່ສ້າງຮາກຖານການເມືອງປີ 2025 ເຂົ້າຮ່ວມ. ໃນໄລຍະ 3 ເດືອນຕົ້ນປີຜ່ານມາ, ເມືອງຄຳເກີດສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ເສດຖະກິດໄດ້ຮັບການຂະຫຍາຍຕົວຢ່າງຕໍ່ເນື່ອງ, ວັດທະນະທຳສັງຄົມໄດ້ຮັບການຮັກສາ ແລະ ພັດທະນາດີຂຶ້ນ, ສະມາຊິກພັກ, ພະນັກງານລັດຖະກອນ, ທະຫານ, ຕຳຫຼວດ ຕະຫຼອດຮອດປະຊາຊົນບັນດາເຜົ່າ ມີແນວຄິດອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພາກລັດ, ເປັນເຈົ້າການເຂົ້າຮ່ວມວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການຈັດຕັ້ງແຕ່ລະຂັ້ນໄດ້ຮັບການປັບປຸງ, ຊີວິດການເປັນຢູ່ຂອງປະຊາຊົນນັບມື້ນັບດີຂຶ້ນ, ການແກ້ໄຂບັນຫາສີເຖື່ອນໃນເມືອງມີຄະດີເກີດຂຶ້ນ 54 ລາຍ, ຄະດີຢາເສບຕິດ 40 ລາຍ, ຍຶດຂອງກາງ ຄໍລາເຈນ 100 ຊອງ, ຢາບ້າໄດ້ 1880 ເມັດ, ທຳລາຍສວນກັນຊາ ແລະ ສວນຢາຝິ່ນໄດ້ 26 ສວນ, ເກັບລາຍຮັບເຂົ້າງົບປະມານໄດ້ 21 ຕື້ 863 ລ້ານກວ່າກີບ, ເທົ່າກັບ 40 ກວ່າສ່ວນຮ້ອຍຂອງແຜນການປີ, ຕິດຕາມຊຸກຍູ້ການປູກເຂົ້ານາແຊງ 127 ເຮັກຕາ, ປະຕິບັດໄດ້ 51 ກວ່າສ່ວນຮ້ອຍ, ປູກພືດລະດູແລ້ງໄດ້ 3668 ເຮັກຕາ, ປະຕິບັດໄດ້ 90 ສ່ວນຮ້ອຍ, ປູກມັນຕົ້ນ 5000 ກວ່າເຮັກຕາ, ປູກຢາງພາລາໄດ້ 907 ກວ່າເຮັກຕາ, ສັກຢາປ້ອງກັນພະຍາດໄດ້ 1373 ໂຕ, ງົວ 2800 ກວ່າໂຕ, ແບ້ 900 ກວ່າໂຕ, ໝູ 1200 ກວ່າໂຕ ແລະ ສັດປີກ 31600 ກວ່າໂຕ, ສົ່ງເສີມປະຊາຊົນລ້ຽງໄກ່ໄຂ່ໄດ້ 9000 ໂຕ, ມອບຮັບໂຄງການໄດ້ສາມໂຄງການ, ຕິດຕາມການກໍ່ສ້າງທາງເບຕົງຈຳນວນຫ້າເສັ້ນ, ປູຢາງສາມເສັ້ນ, ດ້ວຍການສົມທົບທຶນຂອງປະຊາຊົນມູນຄ່າ 14 ຕື້ 43 ລ້ານກວ່າກີບ, ອອກແບບໂຄງການສ້ອມແປງນ້ຳລິນໄດ້ສອງບ້ານ, ສຳເລັດການປັກຫຼັກໝາຍປະເພດປ່າໄມ້ສີ່ບ້ານ ແລະ ຕິດປ້າຍປ່າເຂດປ່າສະຫງວນໄດ້ສາມບ້ານ, ຂຶ້ນທະບຽນວິສາຫະກິດໃໝ່ໄດ້ 18 ຫົວໜ່ວຍ, ຜະລິດມັນຕົ້ນໄດ້ 16800 ກວ່າໂຕນ, ດອກແຄມ 22 ໂຕນ, ຢາງພາລາ 60 ໂຕນ, ຂີ້ສີ 5 ໂຕນ ແລະ ໝາກຕາວ 11100 ກວ່າໂຕນ, ວັດແທກຂຶ້ນທະບຽນອອກໃບຕາດິນແບບລະບົບ ແລະ ສະເພາະຕອນໄດ້ 575 ຕອນ, ຈັດການຮຽນການສອນບຳລຸງມັດທະຍົມສຶກສາຕອນຕົ້ນໃຫ້ປະຊາຊົນຈຳນວນສີ່ບ້ານ, ເປົ້າໝາຍສຸມໃສ່ບຸລິມະສິດຂອງແຜນການປະຕິຮູບດ້ານສາທາລະນະສຸກ ເຈັດແຜນງານ, 42 ແຜນຍ່ອຍ, 97 ໂຄງການ, ສຸມໃສ່ຕົວຊີ້ວັດບັນລຸຕາມແຜນ, ມອບຮັບເຮືອນໃຫ້ຄອບຄົວທຸກຍາກໄດ້ໜຶ່ງຫຼັງ, ຄຸ້ມຄອງປ້າຍໂຄສະນາໄດ້ 33 ຫົວໜ່ວຍ, ມີນັກທ່ອງທ່ຽວພາຍໃນ ແລະ ຕ່າງປະເທດທັງໝົດ 4200 ກວ່າຄົນ, ສຳເລັດການປະເມີນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024, ປະເມີນມາດຕະຖານເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານບັນລຸ 80 ສ່ວນຮ້ອຍຂຶ້ນໄປ.